ພີ່ນ້ອງ. ໂຕ ເຮືອນອ້າຍເພິ່ນ ຈັກໄປຖາມຂ່າວໆກັນ ນ້ອງເພິ່ນໃຫ້ສຳພາດຢູ່ບໍ່ນີ້? ເຮືອນນ້ອງບໍ່ນີ້? ໂອ້ ໄປພີ່ນ້ອງ ພາແມ່ເຫ້ຍຈົນຂາດສະຫຼຸຍເບິດເລີຍ. ໂອ້ ເປັນເຈົ້າຂອງເຮືອນບໍ່ນີ້? ສະບາຍດີນ້ອງ. ສະບາຍດີລະ ເຮັດຫຍັງຢູ່? ໜຶ້ງເຂົ້າ ໜຶ້ງເຂົ້າຢູ່. ໂອ້ ເຮືອນເຈົ້າບໍ່ນີ້ລຳ? ໂອ້ ໂອ້ ຢູ່ກັບຜູ້ໃດຢູ່ໃນເຮືອນເຮົານີ້? ມີໃຜ? ຢູ່ກັບແມ່ ແມ່ ພໍ່ບໍ່? ນ້ອງ ນ້ອງ. ພໍ່ເດຊັ້ນ? ພໍ່ໄປ ພໍ່ໄປໃສ? ອໍ ສະແດງວ່າພໍ່ແມ່ປະກັນບໍ່? ບໍ່ ບໍ່. ອໍ ພໍ່ຢູ່ຢູ່ວ່າຊັ້ນເຖາະ. ພໍ່ຢູ່. ໂຕ ເພື່ອນ ເຈົ້າຊື່ຫຍັງຫຳ? ຊື່ໄທ ໄທ ໄທ ແມ່ນບໍ່? ເອີ. ອໍ ໂອ້ ເຮັດກິນເປັນບໍ່ນີ້? ບໍ່ ໄດ້ແຕ່ອັນໜຶ້ງເຂົ້ານີ້. ສ່ຳນີ້ກໍເກັ່ງແລ້ວ. ເກັ່ງໆໆ ສ່ຳນີ້ຊ່ອຍວຽກພໍ່ວຽກແມ່ເນາະ. ໄປພຸ້ນເນາະ. ອັນເຈົ້າເປັນນ້ອງລາວບໍ່? ບໍ່ແມ່ນເນາະ. ໂອ້ ດຽວອ້າຍຂໍຖ່າຍເຮືອນໜ່ອຍເດີ ໄດ້ບໍ່? ໄດ້ ໄດ້ ໄດ້. ຂອບໃຈເດີຊັ້ນເດີ. ໂດຍ ໂດຍ. ຫຳບໍ່ໄດ້ຮຽນໜັງສືບໍ່? ບໍ່. ເຮັດວຽກຊ່ອຍພໍ່ຊ່ອຍແມ່ເນາະ ກໍເລີຍບໍ່ໄດ້ຮຽນເນາະ ແມ່ນບໍ່? ແມ່ນ. ອໍ ໂດຍໆ ເບິ່ງ ອ້າຍຊິຖ່າຍອັນນີ້ກ່ອນ. ໂອ້ຍ ປາດໂທ້ ຜ້າກະຈາດຈົນຂາດເບິດແທ້ພີ່ນ້ອງ. ໂອ້ ຂາດຄັກຂາດແນ່ອີ່ຫຼີ. ຍາມໜາວນີ້ຄືຊິແບບ ຄືຊິໜາວຄັກແທ້ພີ່ນ້ອງ. ໂອ້ຍ ສັງກະສີເພິ່ນຕາບວ່າຊັ້ນເຖາະພີ່ນ້ອງເອີຍ. ສັງກະສີເພິ່ນຕາບ ຜ້າແມ່ເຫ້ຍທາງນີ້ກໍຂາດເບິດແລ້ວ. ໂທ້ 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 ໂທ້. ນີ້ທາງນີ້ຂາດເບິດແລ້ວ ຈະເອົາສັງກະສີມາຕາບມານີ້ໃສ່ ພີ່ນ້ອງເອີຍ. ອັນນີ້ບໍ່ຮູ້ວ່າເພິ່ນເຮັດຄອກອີ່ຫຍັງ ໜ້າຈະເປັນຄອກໄກ່ ຄອກໄກ່. ໂອ້ ຄອກໄກ່ ພີ່ນ້ອງ ເພິ່ນມີໄກ່ລ້ຽງ ມີໄກ່ ມີເປັດ. ໂອ້ ທາງເທິງ ພີ່ນ້ອງ ປາດໂທ້ ຫຳ ອ້າຍຂໍຂຶ້ນເທິງນີ້ເດີ ໄດ້ບໍ່? ໄດ້ບໍ່? ຂຶ້ນໄປໜ້ອຍໜຶ່ງ ເບິ່ງໃຫ້ພີ່ນ້ອງ. ປາດໂທ້ ໂອ້ຍ ຜຸພັງມາເລີຍພີ່ນ້ອງ. ໂອ້ ການຢູ່ການກິນຂອງເພິ່ນພີ່ນ້ອງ. ອັນນັ້ນນ້ຳດື່ມ. ໂອ້ ເອົ້າ ແຕ່ບໍ່ຮູ້ວ່າທາງໃນເພິ່ນຄືຊິນອນກັນຈັ່ງໃດເນາະ. ນ້ອງເພິ່ນກະໜຶ້ງເຂົ້າຖ້າພໍ່ຖ້າແມ່ ໜຶ້ງດົນແລ້ວບໍ່ຫຳນີ້? ຫາກະໜຶ້ງ ປາດໂທ້ ປາດ ສຸດຍອດເລີຍ. ໄປ ມານັ່ງ ມານັ່ງພີ້ ຊິເວົ້າ ຊິຖາມ. ເອົານີ້ຕັ້ງ ເປັນລູກຜູ້ຮູ້ຜູ້ດີຂອງພໍ່ຂອງແມ່. ກະທຳມະດາ ກະມີຫຼິ້ນມີອັນນີ້ແດ່ ບາງເທື່ອກະ ແຕ່ວ່າກໍຍັງຊ່ອຍວຽກພໍ່ແມ່ຢູ່ເດ້ນີ້. ໂອ້ຍ ສຸດຍອດເລີຍ. ມີອ້າຍ ມີອ້າຍບໍ່ຫຳ? ບໍ່. ເຈົ້າເປັນລູກ ໂອ້ ເຈົ້າເປັນລູກກົກບໍ່? ເອີ. ໂດຍຈ້ະ ໂດຍ. ເອີ ແຂນເຈົ້າເປັນຫຍັງນະ? ເບິ່ງ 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 ແຂນເປັນຫຍັງນະ? ເປັນບາດ. ເປັນບາດ. ນຶກວ່າເປັນອັນຝີ ບໍ່ໄດ້ເຈັບບໍ່? ບໍ່. ເອີ ໃສ່ເບິ່ງດູ ໃກ້ໆ ແລ້ວຂ້ອຍຄື ໃຫ້ພີ່ນ້ອງ ເປັນບາດແລ້ວມັນອັນນີ້ເລີຍບໍ່? ມັນເປັນອັນນີ້ ມັນເປັນອັນນີ້ເລີຍ. ຕັ້ງແຕ່ນ້ອຍບໍ່ ຫຼື ບໍ່ ຕອນໃຫຍ່ນີ້? ເອີ ເອີ ພໍ່ແມ່ພີ່ນ້ອງ ມັນເປັນຄືຫົວສິວນີ້ແຫຼະ. ໂອ້ ເຈົ້າບໍ່ມີອ້າຍ ແຕ່ວ່າມີນ້ອງ. ນ້ອງຈັກຄົນ? ນ້ອງຄົນ ຜູ້ໜຶ່ງ. ໜຶ່ງ. ເອີ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ເອີ ບໍ່ ຜູ້ນັ້ນບໍ່ແມ່ນນ້ອງເລີຍພີ່ນ້ອງ ໝູ່ ເປັນໝູ່ຂອງນ້ອງເພິ່ນ. ນ້ອງໄທບໍ່ ຫຼືຊື່ຫຍັງເກາະ? ແທນ. ຮະ? ແທນ. ແທນ. ໂອ້ ຖືກບໍ່? ນ້ອງແທນເນາະ. ໂອ້ ຊື່ນ້ອງແທນ. ໂຕ ແມ່ໄປຫາຢູ່ຫາກິນບໍ່? ເອີ ແມ່ໄປສອນ. ໄປສອນ. ເອີ ປາຊິວ ໄປສອນປາຊິວ ໄປສອນກຸ້ງນີ້ເນາະ ແຖວນີ້. ເອີ ປາດໂທ້ ໄປພີ່ນ້ອງ. ແຕ່ລະມື້ນ້ອງເຮັດຫຍັງ? ນ້ອງໄປຫຍັງ ໄປຫຼິ້ນ. ໄປຫຼິ້ນ. ເອີ ຄັນຄ່ຳໆມາກໍມາໜຶ້ງເຂົ້າໃຫ້ແມ່ແບບນີ້ບໍ່? ແມ່ນບໍ່? ຫຼືໜຶ້ງແຕ່ບາງມື້ ບາງຍາມແມ່ບໍ່ຢູ່ຈັ່ງໄດ້ມາໜຶ້ງໃຫ້ບໍ່? ໂດຍ. ເອີ ເອີ ເອີ. ເອີ ເນາະ ຖືວ່າ ປາດໂທ້ ພາແມ່ເຮຍເພິ່ນແບບຂາດຄັກຂາດແນ່ ຕາມເບິ່ງນີ້. ເດ້ ພໍ່ເພິ່ນມາແລ້ວ. ໂອ້ ໄປຫາຢູ່ຫາກິນພໍ່ເພິ່ນກະ. ໂອ້ ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ມາແຕ່ຫາຢູ່ຫາກິນບໍ່? ມາແຕ່ຍົກຄື. ເອີ ເຜົາຖ່ານບໍ່? ແມ່ນ. ປາດໂທ້ ພໍ່ເພິ່ນເຜົາຖ່ານເດ້ພີ່ນ້ອງ. ຖ່ານອັນໃຫຍ່ບໍ່ເຕົາເຈົ້າ? 10 ປາຍສອບ. ໂອ້ 10 ປາຍສອບເດ້ພີ່ນ້ອງ ຖືວ່າໃຫຍ່ເຕີບເດ້ນີ້. ໂຕ ພໍ່ເພິ່ນໄປເຜົາຖ່ານໄປພີ່ນ້ອງ. ໂອ້ ເຫັນເຮືອນເຈົ້ານີ້ແຫຼະ ປາດໂທ້ ພາແມ່ເຮຍຈົນແບບຜຸພັງເບິດໄປພີ່ນ້ອງ. ຈັກວ່າຊິຫາເຂົ້າ ຈັກຊິຫາເງິນ. ໂອ້ຍ ຕະ ບ່າວນ້ອງເຫັນຍ່າງມາທາງນີ້ ຄິດວ່າຊິບໍ່ມີແລ້ວເດ້. ເອີ ຍ່າງມາພັດມາເຫັນເຮືອນອ້າຍເພິ່ນ. ປາດໂທ້ ສະບາຍດີເດີ. ໂດຍ ສະບາຍດີ. ຫາກະມາແຕ່ຍູ້ໄມ້ເຜົາຖ່ານເພິ່ນນະ. ໂອ້ ຢູ່ກັນໃນນີ້ຈັກຄົນອ້າຍ? ສີ່ຄົນ. ສີ່ຄົນ ລູກສອງ. ແມ່ນ. ເອີ ພໍ່ແມ່ສອງ. ໄປຈັ່ງຊີ້ແຫຼະ ຄູ່ມື້ໄປຢູ່. ແຕ່ລະມື້ໄປຈັ່ງຊີ້ບໍ່? ໂອ້ ໄປຫາຕັດຟືນ ແລ້ວກໍຍາມແລງຍົວ. ໂອ້ ວຽກອື່ນກໍໄປເຮັດ ບໍ່ມີວຽກແລ້ວ ໄປຫາ ໄປຫາເຈົ້າຂອງເອງເນາະ. ແມ່ນ. ຄັນມີງານກໍຈັ່ງໄປ. ແມ່ນ. ເອີ ຍາມມີງານກໍເພິ່ນເອີ້ນ ໃສ່ເອີ້ນຫາກໍໄປເນາະ. ແມ່ນ. ໂດຍ ໂອ້ ໂຕໆໆ ໄປພີ່ນ້ອງ. ບໍ່ເຮັດກໍບໍ່ມີເຮັດນະ. ໂອ້ ຖ້າວ່າຊິໄປເຮັດງານກໍຄືວ່າແຫຼະ ເມຍກັບລູກສອງຄົນຢູ່ພີ້ ລູກເພິ່ນຍັງນ້ອຍນີ້ກໍ ມັນຍາກ. ຜູ້ລ່າສຸດນີ້ນ້ອຍບໍ່ລູກ? ນ້ອຍ. ເອີ ໄປນຳແມ່. ໂດຍ ໂດຍ ຜູ້ຊາຍເນາະ. ຜູ້ຊາຍໝົດ. ໂດຍ ໂອ້ ບໍ່ ໂອ້ຍ ໃຫ້ຢາກໄປແລ້ວ ໄປຫາເຮັດງານກໍ ເນາະ ມັນຍາກແລ້ວ. ແນວມັນແຫຼະ ຢາກໄປຫາເງິນຫາຄຳໃຫ້ຄອບຄົວເນາະ ແຕ່ມັນໄປບໍ່ໄດ້. ແມ່ນ. ໂອ້ ຊິປະໃຫ້ແມ່ເພິ່ນກັບນ້ອງຢູ່ກໍຈັກຈັ່ງໃດເນາະ. ແມ່ນ. ບໍ່ມີເສົາຫຼັກຂອງຄອບຄົວ. ໂດຍ ໂດຍ ເຂົ້າໃຈ ເຂົ້າໃຈ. ອ້າຍກໍຢູ່ແບບນີ້ຫຼາຍປີບັດນີ້ເນາະ. ລະ 2 ປີ 3 ປີ. ໂອ້ 2 ປີ. ແຕ່ກີ້ຢູ່ໃສ? ແຕ່ກີ້ຫັ້ນຢູ່ພຸ້ນ ຢູ່ໃນ. ໂອ້ ຢູ່ນຳພໍ່ແຕ່ກີ້. ໂດຍ ກໍເລີຍເຮັດລົງເຮືອນຕ່າງ. ແມ່ນ. ໂດຍ ອໍ ຄືຈັ່ງຊີ້ແມ່ນພີ່ນ້ອງ ຄັນໄດ້ລົງເຮືອນຕ່າງແລ້ວກໍຕ້ອງກຸມຕົວເອງເນາະ. ແມ່ນ. ແຖວນີ້ກຸມຕົວເອງ ຄັນບໍ່ກຸມກໍຢູ່ບໍ່ເປັນ. ຢູ່ບໍ່ໄດ້ ຄັນບໍ່ກຸມຕົວເອງ. ຄັນບໍ່ດີ້ນລົນຫາກໍ ໂດຍ ແຕ່ລະມື້ກໍຫາເງິນຫາຄຳ ພໍໄດ້ລ້ຽງປາກລ້ຽງທ້ອງ ວ່າຊັ້ນຊະເນາະ. ແມ່ນ. ໂອ້ ໂດຍ ຂາຍຖ່ານນີ້ພໍໄດ້ຢູ່ບໍ່? ບໍ່ໄດ້ກໍບໍ່ໄດ້ ຂາຍບາງເທື່ອ 150,000 200,000 ກໍ ໂອ້ ຊື້ເຂົ້າແດ່ ແລ້ວກໍຊື້ໝາກພິກ ແປ້ງນົວ ແລ້ວກໍຂະໜົມໃຫ້ລູກ ແລ້ວກໍເຂົາເກັບວຽກງານການຫຼວງອີກ. ຊ່ວງນີ້ບໍ່ແມ່ນຕັ້ງເວົ້າເນາະ. ແມ່ນ. ງານດອງກໍຫຼາຍ ງານດອງກໍຫຼາຍ ງານບຸນກໍເຍອະເນາະ. ແມ່ນ. ດອງກໍບັດ ດອງກໍສາມສີ່ບ່ອນ ຫ້າບ່ອນ. ເຮົາມັນບໍ່ມີແດ່ຢູ່. ໂດຍ ກໍ ບໍ່ໄດ້ແລ້ວແຮງຕື່ມ. ໂດຍ ຂາຍໄດ້ແສນ 200,000 ໝົດ ເບິດ. ເພາະວ່າບໍ່ແມ່ນຕັ້ງເວົ້າເນາະ ໃຜພີ່ນ້ອງແຖວເຂດນີ້ ຄັນມີຜູ້ເສຍ ຄ່າປະກັນ 50. ແມ່ນ. ຊ່ອຍເຂົາອີກ ປະກັນຕ່າງຫາກ ໂມທານຕ່າງຫາກ. ຄັນດອງນີ້ກໍດຸ ຄັນພີ່ນ້ອງແຖວນີ້ ຍາມນີ້ດອງຫຼາຍ. ບັດແລກເຂົາຜູກແຂນກໍມີ. ຜູກຄໍຕໍ່ແຂນ ເອີ້ນຍາດຕິພີ່ນ້ອງນັ້ນແຫຼະ ສ່ວນຫຼາຍ. ຄັນວ່າບໍ່ຫາເຮັດໄດ. ໂດຍ ບ້ານເມືອງດຽວກັນ ເນາະ. ຄັນບໍ່ໄປຫາເພິ່ນຍາມທີ່ ຍາມເພິ່ນຍາມເຮົາເນາະ. ແມ່ນ. ໂດຍ ແຕ່ວ່າຄົນເຮົາມັນ ຊີວິດຄົນເຮົາມັນບໍ່ແນ່ນອນ ແຕ່ຊ່ວງນີ້ມັນຍັງບໍ່ທັນຮອດເວລາເນາະ ບໍ່ທັນມີ ບັດອະນາຄົດຂ້າງໜ້າບາງເທື່ອມັນມີກໍມີ. ໂດຍ ເຂົາບໍ່ເປັນ. ໂອ້ ໂດຍ ຖືກແຫຼະ ຊີວິດເຮົາມັນບໍ່ແນ່ບໍ່ນອນ ວ່າຊັ້ນເຖາະ. ຈັ່ງໃດກໍສູ້ຊົນທົນ ແມ່ນ ກ່ອນເດີອ້າຍເດີ. ໂດຍ ມື້ນີ້ກໍເລີຍມາອັນນັ້ນດອກ ມາຊື້ໄມ້ໃຫ້ອ້າຍເພິ່ນ. ເອົ້າ ມາເຫັນວ່າທາງນີ້ກໍ ປາດໂທ້ ກໍຊິໜັກໜ່ວງກວ່າທາງໃນໄປພີ່ນ້ອງ ເພາະວ່າເພິ່ນມາຢູ່ຊານບ້ານ ຊານຕີນບ້ານນະ ພີ່ນ້ອງ. ຊານຕີນບ້ານ ອັນນີ້ມັນແມ່ນຫຍັງອ້າຍ? ວັດ ສາລາ ສາລາກາງໝູ່ບ້ານບໍ່? ແມ່ນແຫຼະ. ໂອ້ ຄິດວ່າວັດ ພີ່ນ້ອງ ເປັນສາລາເນາະ. ສາລາຍາມລວມຍາມປະຊຸມວ່າຊັ້ນເຖາະ. ຫຼື ກໍບໍ່ແນ່ໃຈ ເບິ່ງຄືສາລາໂຮງທຳໄປຫັ້ນນະ ຄືສາລາວັດ ຄືອ້າຍເພິ່ນມາຢູ່ແຖວຊານຕີນບ້ານໄປພີ່ນ້ອງ ກໍຊິຕິດໄຮ່ຕິດນາແບບນີ້ແຫຼະ ກໍເລີຍຍັງບໍ່ມີຜູ້ໃດເຂົ້າມາເຖິງໄປພີ່ນ້ອງ. ເອົາ ໄປພີ່ນ້ອງກໍຮັບຊົມ ໃຫ້ຄວາມຄອມເມັນມາເນາະ ວ່າເປັນຈັ່ງໃດເຮືອນອ້າຍເພິ່ນ. ວ່າຕົກ ບ່າວນົງເຫັນກະເຫັນແຕ່ຝາໄມ້ເຮ້ຍນີ້ແຫຼະ ຮູ້ສຶກວ່າໜັກ ໜັກໜ່ວງ. ຝາໄມ້ເຮ້ຍນີ້ເກົ່າ ຝາກະຈາດເກົ່າຈົນຂາດຈົນຜຸຈົນພັງ. ຍາມລົມຍາມໜາວມານີ້ ປາດໂທ້ ພີ່ນ້ອງ ມີລູກຢູ່ສອງຄົນ ຜູ້ອ້າຍກັບຜູ້ນ້ອງ ໃຄແຕ່ຜູ້ອ້າຍຊ່ອຍວຽກຊ່ອຍພໍ່ຊ່ອຍແມ່ ວ່າຊັ້ນເຖາະ. ໂອ້ຍ ນະ ເອົ້າ ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນນະ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ແມ່ພີ່ນ້ອງລຸງປ້າ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ມື້ນີ້ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ.